ມາເຫັນພໍ່ຊິງຜຸຍຢູ່ຄົນດຽວໂດຍລຳພັງເນາະ ພີ່ນ້ອງເອີຍ, ແຕ່ຍັງພໍເວົ້າເຂົ້າໃຈກັນດີເນາະ. ໂອ້ຍ ພີ່ນ້ອງເອີຍເນາະ. ອໍ ແຕ່ຢູ່ໄດ້ຈັ່ງໃດນີ້ນະ ຜູ້ດຽວນະບໍ່? 9 ປີພຸ້ນເນາະ. ບາດນີ້ຄັກໄປໃສກໍບໍ່ໄດ້ແຫຼະ ເຮັດຈັ່ງໃດຊັ້ນເນາະ. ເນາະ ຄືເຮືອນພໍ່ເຖົ້າຊິງຜຸຍເນາະ. ກາບທັກທາຍສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນນະ. ວິດີໂອນີ້ເຮົາກະຊິມາຕິດຕາມ ຕາມຕິດພໍ່ເຖົ້າຊຽງຜຸຍເນາະ ຄືເວົ້າແຫຼະ ລາວຢູ່ຄົນດຽວໂດຍລຳພັງພີ່ນ້ອງ. ລູກກໍມີເນາະ ເມຍກໍຕາບອດແລ້ວ ບໍ່ສາມາດມາຢ້ຽມມາທັດມາເບິ່ງໄດ້ເນາະ. ລູກກະມີຜູ້ໜຶ່ງ ແຕ່ກະຢູ່ຄົນລະບ້ານເນາະ ສ້າງຄອບສ້າງຄົວແລ້ວ ດົນໆຈະມາເທື່ອໜຶ່ງ ສາມສີ່ຫ້າມື້ ຈັ່ງກັບມາຢ້ຽມມາເບິ່ງລາວເນາະ. ສະພາບເຮືອນຂອງລາວກໍຄືເຫັນນັ້ນແຫຼະ ຢູ່ໄດ້ແຕ່ຂ້າງດຽວເນາະ ຂ້າງໜຶ່ງອອກໝົດແລ້ວ ຖືວ່າໜັກສຸດນະທີ່ເຫັນມານະ. ກິນຢູ່ກັບບ່ອນເລີຍ ຖ້າການຢູ່ການກິນອີ່ຫຍັງກໍອາໄສຄົນໄທບ້ານເນາະ ເອົາມາໃຫ້ແບບນຳກິນເນາະ ໃສ່ກະຕຸກໄວ້ໃຫ້. ເພາະວ່າໄປໃສບໍ່ໄດ້ແລ້ວ ເນື່ອງຈາກລູກແກ່ຊະລາແລ້ວ ຫຼາຍພາລະປີ ອາຍຸລາວກໍ 90 ປີແລ້ວທຸກຄົນເນາະ ທີ່ເຫັນມາກໍໄດ້. ມາເຫັນເຮືອນ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ໜັກສຸດ ໝົດຄຳຊິເວົ້າເນາະ. ຂ້າງໜຶ່ງກະຝົນຕົກຝົນຫຍັງກໍຖືວ່າບໍ່ຈັ່ງໄດ້ເວົ້ານະ ລົງໝົດແລ້ວ ເປະໝົດ. ເຮັດຫັ້ນເຮັດນີ້ກໍໄດ້ເນາະ ເຮັດບໍ່ໄດ້ແລ້ວ ດ້ວຍຕົນເອງ ແມ້ແຕ່ໜຶ້ງເຂົ້າກໍຍັງເຮັດບໍ່ໄດ້ແລ້ວ ປວດກະຕົນກະໂຕເນາະ. ຖ້າມີຢານວດ ຫຼືອີ່ຫຍັງ ມັນກະນວດກະພໍບັນເທົາໄປເນາະ. ມາທັດມາເບິ່ງກະປະເມຍມານີ້ໄດ້ 8 9 ປີແລ້ວພີ່ນ້ອງ. ທຳອິດວ່າລາວວ່າ 5 ປີເນາະ ຖາມໄປຖາມມາ ໄລ່ໄປໄລ່ມາ ຕາມການຊັກຖາມອັນຊາວບ້ານເດ້ ພີ່ນ້ອງເຮືອນໃກ້ເດ້ເນາະ ໄລ່ໄປໄລ່ມາລະ 9 ປີແລ້ວພີ່ນ້ອງ ຢູ່ຜູ້ດຽວໂດຍລຳພັງເນາະ. ແຕ່ກີ້ລະກະດຸໝັ່ນຂະຫຍັນພຽນຫາຢູ່ຫາກິນ ໄປຫັ້ນມານີ້ ກະຫຼາຍອັນຫຼາຍຢ່າງພີ່ນ້ອງເນາະ. ບາດນີ້ມາສັກຢາພະຍາດກັນໂຄວິດອີ່ຫຍັງແຫຼະ ລາວເວົ້າ ຕານກະລາວເວົ້າເນາະ ກະເລີຍເຮັດໃຫ້ສຸຂະພາບອ່ອນແອອ່ອນເພຍເລີຍເນາະ ເຮັດຫຍັງກະບໍ່ໄດ້. ຂີ່ລົງແຕ່ເຮືອນກໍຍັງບໍ່ໄດ້ວ່າຊະພີ່ນ້ອງ ຕ້ອງໄດ້ຢູ່ບ່ອນນອນບ່ອນດຽວນີ້ເນາະ ອາລົມຢູ່ ມີມຸ້ງກັບອັນເນາະ. ຖ້າໄດ້ເຂົ້າ ໜຶ້ງເຂົ້າກິນຍັງບໍ່ໄດ້ ຖ້າໄດ້ເຂົ້າກໍອາໄສໄປໃຫ້ຄົນໃກ້ໆ ຄົນທີ່ຊ່ອຍເຫຼືອລາວເນາະ ໜຶ້ງແລ້ວມາປະໄວ້ໃຫ້ລາວເນາະ. ບາງເທື່ອກໍສ່ຽວລາວຕ່າງບ້ານເນາະ ເອົາຂອງກົບຂອງກິນ ເອົາປີ້ງປາ ເອົາຂອງກົບຂອງກິນມາໃຫ້ ມາໄວ້ ກະຄືເວົ້າແຫຼະ ລູກແກ່ຊະລາ ກິນເຂົ້າກໍບໍ່ແຊບພີ່ນ້ອງ ຢູ່ຄົນດຽວໂດຍລຳພັງເນາະ. ໄດ້ລູກກະສ່ຳບໍ່ມີລູກນະ ປະກັນມາ 9 ປີແລ້ວກັບເມຍເນາະ ເມຍກະຕາບອດ ມາຢ້ຽມມາເບິ່ງກະບໍ່ໄດ້ແລ້ວ ບໍ່ໄດ້ຢູ່ນຳກັນແລ້ວພີ່ນ້ອງ ລາວຢູ່ຜູ້ດຽວແລ້ວເນາະ. ຄືເຫັນໃນສະພາບເຮືອນລາວກະໄດ້ເນາະ ຢູ່ໄດ້ແຕ່ຂ້າງດຽວ. ຄິດຕະເພາະຄິດຕະໄພກະຕາມເຫັນກະຄືເວົ້າຫັ້ນແຫຼະ ມີຄົນມາດັງໃຫ້ຈັ່ງໄດ້ກິນເຂົ້າ ເລື່ອງຫັ້ນເລື່ອງນີ້ກະໄດ້ເນາະ ນ້ຳກະເຂົາຕັກໄວ້ໃຫ້ ສາມສີ່ມື້ ຫຼືເປັນທິດ ເຂົາຈຶ່ງມາຈອບເທື່ອໜຶ່ງເນາະ. ຂໍອະນຸຍາດນຳ ເວລາຖ່າຍໜັກ ຫຼືຖ່າຍເບົາ ຫຼືວ່າປວດຊີ່ຫຍັງຕ່າງໆເນາະ ກະຖ່າຍລົງເຮືອນນັ້ນແຫຼະ ຄືເວົ້າລະ ຈັກຊິວ່າແນວໃດເນາະ ຖືວ່າມາເຫັນແລ້ວຫົດຫູ່ໃຈເນາະພີ່ນ້ອງ. ນີ້ແຫຼະ ຈັກຊິເຮັດຈັ່ງໃດເນາະ ເຂົ້ານ້ຳຊຳປານີ້ບໍ່ວ່າເຖິງ ອຶດແນ່ນອນພີ່ນ້ອງ ລະດັບນັ້ນເລີຍເນາະ. ຈາກຄົນເຄີຍດຸເຄີຍໝັ່ນ ກະເຮັດຫຍັງບໍ່ໄດ້ ກະບໍ່ມີຄວາມໝາຍຫຍັງພີ່ນ້ອງເອີຍ. ບັດເຖົ້າແກ່ຊະລາມາແລ້ວເນາະ ທຶນຮອນກະບໍ່ມີ ຈັກຊິເຮັດແນວໃດ ເຮັດຫຍັງກະບໍ່ໄດ້. ຕໍ່ໄປກະໄດ້ເນາະ ອີກຢ່າງບ້ານລາວບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ຫ້ອງນ້ຳນີ້ບໍ່ວ່າເຖິງ ແຮ່ງຍາກແຮ່ງໜັກໄປໜ້າພີ່ນ້ອງ. ອັນນີ້ຄືຫົດຫູ່ໃຈເນາະ ມາເຫັນກະອົດອີ່ດູຕົນສົງສານບໍ່ໄດ້ເນາະ. ແນວໃດກໍຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊ ຊ່ວຍເຫຼືອສັງຄົມ ຊ່ວຍເຫຼືອເພື່ອນມະນຸດດ້ວຍກັນ ຊ່ວຍເຫຼືອພີ່ນ້ອງເປັນມະນຸດດ້ວຍກັນເນາະ. ໜັກແລ້ວພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ຍາມເຖົ້າຍາມແກ່ມາ ຈັກຊິໄປເພິ່ງໃຜ. ຂະໜາດມີລູກມີເຕົ້າ ກໍບໍ່ມີທີ່ເພິ່ງເນາະ. ໂອ້ ພີ່ນ້ອງເອີຍ ຄືເຫັນນັ້ນແຫຼະ ສະພາບເຮືອນລາວ ຍັງແຕ່ຂ້າງດຽວ. ນີ້ເວົ້າເຖິງພໍ່ເຖົ້າຊຽງຜຸຍເນາະ ພີ່ນ້ອງເນາະ. ດຽວເຮົາມາຕິດຕາມຮັບຊົມນຳກັນ. ເຮືອນລາວກະເປັນເຮືອນຫຼັງເລັກໆ ແລ້ວກະເຊາະລິແດ່ ແລະເປັນບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ. ແຕ່ໃດມາແລ້ວ ຍາມກາງຄືນຈັກຊິແນວໃດ ຕາກະເລີ່ມບໍ່ຈື່ຄົນແລ້ວ ອາຍຸຮອດ 90 ປີແລ້ວພີ່ນ້ອງ ຢູ່ຄົນດຽວໂດຍລຳພັງເນາະ. ພໍປະທັງຊີວິດໄປວັນໆ ແຕ່ແຮງຈຸໃຈລາວຄືເວົ້າເນາະ ຍ້ອນລູກລາວວ່າເນາະ ຖ້າບໍ່ມີລູກກະຄືຊິບໍ່ມີໃຈສູ້ລາວວ່າ ພໍໄດ້ເຫັນໜ້າລູກນ້ອຍໆ ໄດ້ຍິນສຽງກໍມີແຮງ ລູກມາຈອບກໍໄດ້ ແຕ່ວ່າລູກກໍສ້າງຄອບສ້າງຄົວຢູ່ບ້ານອື່ນແລ້ວ ເຂົາກໍເພິ່ງຈະມາເທື່ອໜຶ່ງເນາະ. ຜູ້ໃດຢາກຊ່ອຍເຫຼືອຫຍັງຕ່າງໆ ກໍຄອມເມັນມາໄດ້ພີ່ນ້ອງ ທາງຊ່ອງວິຖີຊີວິດຄົນໄທບ້ານ ຫຼືແຟນເພຈພູວົງບ່າວຜູ້ໄທເນາະ. ດຽວເຮົາໄປຕິດຕາມຮັບຊົມກັນເລີຍເນາະ. ໄປເບິ່ງຕິດຕາມເບິ່ງວ່າພໍ່ເຖົ້າເພິ່ນຢູ່ກິນຢູ່ຈັ່ງໃດໃນແຕ່ລະມື້ເນາະ ໃນຊີວິດປະຈຳວັນເນາະ ພີ່ນ້ອງເນາະ. ດຽວໄປກັນເລີຍພີ່ນ້ອງເອີຍ. ເນາະ ຄືເຮືອນພໍ່ເຖົ້າຊຽງຜຸຍເນາະ ໂອ້ ມີແຕ່ຂ້າງດຽວນີ້ພີ່ນ້ອງເອີຍ. ລາວຢູ່ໄດ້ເນາະ ຂ້າງນັ້ນມັນປືດໝົດແລ້ວ ຄືວ່າແຫຼະ ບໍ່ມີຜູ້ເຮັດຜູ້ສ້າງແຫຼະ. ແຕ່ກີ້ກໍເປັນຄົນຂະຫຍັນໝັ່ນພຽນເນາະ ຫາຢູ່ຫາກິນດ້ວຍຕົນເອງໄດ້. ອັນນີ້ກໍເນື່ອງຈາກແກ່ຊະລາ ກໍໂລກໄພໄຂ້ເຈັບກໍຂຶ້ນມາແລ້ວເນາະ. ນີ້ພີ່ນ້ອງເອີຍ ເຫັນສະພາບຂ້າງນີ້ນີ້ ໝົດລະຂ້າງນີ້ເນາະ ແດງກະປຶ້ງຢູ່ນະ ບໍ່ຈັກແນວຊິວ່າ. ໂອ້ຍ ພີ່ນ້ອງເອີຍ ເນາະ ມາແລ້ວກໍອົດສົງສານບໍ່ໄດ້ຄືວ່າແຫຼະ ມາເຫັນກໍສະພາບເຫດການບ້ານເມືອງ. ໂອ້ຍ ພີ່ນ້ອງເອີຍ ມີແຕ່ເຄືອມາໂບບເນາະ ຂ້າງນີ້ເນາະ ໝຸ່ນໝົດແລ້ວພີ່ນ້ອງເອີຍ. ໂອ້ ມາເຫັນພໍ່ຊຽງຜຸຍຢູ່ຄົນດຽວໂດຍລຳພັງເນາະ ພີ່ນ້ອງເອີຍ ແຕ່ຍັງພໍເວົ້າເຂົ້າໃຈກັນດີເນາະ. ອາຍຸຮອດ 90 ປີແລ້ວວ່າ ຕາມການລາວຈື່ໄດ້ເນາະ ແຍກທາງກັນກັບເມຍນີ້ 9 ປີ ໄດ້ 9 ປີແລ້ວເນາະ ຈົນບໍ່ຈື່ ທຳອິດວ່າ 5 ປີ ຖາມຊາວບ້ານແດ່ ຖາມລາວແດ່ເນາະ. ເຮືອນລາວນີ້ໄດ້ຢູ່ແຕ່ຂ້າງດຽວນີ້ພີ່ນ້ອງເອີຍ. ຂ້າງນີ້ນະໄປໝົດແລ້ວ ຂ້າງນີ້ມີແຕ່ຂ້າງມາໂບບ. ໂອ້ຍ ພີ່ນ້ອງເອີຍເນາະ ແຕ່ຢູ່ໄດ້ຈັ່ງໃດນີ້ນະ ຜູ້ດຽວນະບໍ່? 9 ປີພຸ້ນເນາະ ບາດນີ້ຄັກໄປໃສກໍບໍ່ໄດ້ແຫຼະ ເຮັດຈັ່ງໃດຊັ້ນເນາະ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະ ລົມບັດຈອດ ຕາບອດບັດເຖົ້າ ຄືເພິ່ນວ່າແຫຼະເນາະ. ຂະໜາດໄດ້ລູກກະເພິ່ງບໍ່ໄດ້ເນາະ ກະເຊີນຜູ້ບໍ່ມີລູກ ຊິເຮັດຈັ່ງໃດບາດນີ້ເນາະ. ເຈົ້າເຫັນລາວມານີ້ ຢູ່ໃນນີ້ແຫຼະແຕ່ລະມື້ນະ ຢູ່ໃນນີ້. ໂອ້ຍເນາະ ຈັກຊິເຮັດຈັ່ງໃດເນາະ. ແນວຢູ່ແນວກິນກໍຄືເວົ້າແຫຼະ ບັດມີບັດບໍ່ ບັດມີບັດບໍ່ ຄັນໝູ່ບໍ່ເອົາມາໃຫ້ກໍບໍ່ໄດ້ກິນ ບໍ່ໄດ້ກິນ ຄັນອັນຊາວບ້ານບໍ່ເອົາມາໃຫ້ ອັນເຫັນໃຈເພື່ອນມະນຸດດ້ວຍກັນແຫຼະ ເອົາມາໃຫ້ເນາະ ເຮັດແນວໃດ ໄດ້ປາກໍປາ ໄດ້ຈິລໍກໍຈິລໍ ເລັກໆນ້ອຍໆໄປນັ້ນແຫຼະ ໜໍ່ໄມ້ກໍໜໍ່ໄມ້ບໍ? ແມ່ນ ເນາະ ພີ່ນ້ອງເອີຍ. ພໍ່ເຖົ້າຊຽງຫຍັງເກາະ? ເຖົ້າຊຽງຜຸຍ ພໍ່ເຖົ້າຊຽງຜຸຍ ພີ່ນ້ອງ ຢູ່ຜູ້ດຽວເນາະ ມາ 9 ປີແລ້ວ. ເຮືອນລາວນີ້ຢູ່ໄດ້ແຕ່ຂ້າງດຽວນີ້ນະ ຖ້າຝົນຕົກນີ້ບໍ່ຢາກພາລະນາເນາະ. ຢູ່ບໍ່ໄດ້ວ່ານັ້ນຊະ. ເອີ ກໍຝົນຕົກ ກໍບໍ່ໄດ້ປຽກ ກໍບໍ່ມີລົມ ບໍ່ໄດ້ປຽກບໍ່? ບໍ່ໄດ້ປຽກ ປຽກກໍໄປເບື້ອງນັ້ນນະ. ເອີ ໂຕນີ້ກໍບໍ່ໄດ້ປຽກ ລົມແດ່ນີ້ກໍ ຄັນລົມເຊີຢູ່ບໍ່ໄດ້ແຫຼະ ຄັນລົມເຊີເປ້ໝົດ ເພາະວ່າມີແຕ່ຂ້າງດຽວ ມັນມີຫຍ້ານີ້ນີ້ຊິ ມັນກໍຢາດລົງມານີ້ນີ້ ເປ້ໝົດ ດອນເຈົ້າຢູ່ນີ້ ກໍຢູ່ໃນນີ້ເດ້ ພວກເຂົາ ພໍມັນໄດ້ ໂດຍ ລົມແຮງ ຢູ່ກໍຢູ່ນີ້ນອນນີ້ ຫາກນ້ຳມັນໄຫຼລົງມານີ້ ປຽກແລ້ວແຕ່ແປ້ນນັ້ນໂຕນີ້ແຫຼະ. ເດີ ບໍ່ເຫຼືອເລີຍ. ໃນຫັ້ນກໍຊິເປ້ຄືກັນນັ້ນແຫຼະ ມັນພາເຂົາເນາະ ເຮັດໄດ້ ຈັກຊິເຮັດແນວໃດເນາະ ເຂົ້ານີ້ບໍ່ວ່າເຖິງເລີຍ ໜຶ້ງເອງນີ້ກໍບໍ່ໄດ້ບໍ່ ເຂົ້າກໍສົມມຸດໄດ້ມາກໍ ດຽວນີ້ບໍ່ໄດ້ ບໍ່ໄດ້ເດ້. ມີແຕ່ເຂົ້າເລີຍໜຶ້ງ ຍາກເນາະ ຍາກ ແມ່ນໄດ້ເຄື່ອງໄດ້ຂອງມາກະ ອັນນີ້ກໍບໍ່ຢາກໄດ້ນັ້ນ ຢູ່ເຊັ່ນນີ້ ເຊັ່ນບໍ່ ຊົມວ່າອາຍຸ 90 ປີຄືລະວ່າເນາະ. ໂອ້ ໜັກແຫຼະ ຈັກຊິໃຫ້ໃຜເບິ່ງເນາະ ເພິ່ງພາອາໄສໃຜກໍບໍ່ໄດ້ແຫຼະ ຢູ່ຜູ້ດຽວນີ້ກະອີ່ຕົນສົງສານເຈົ້າຢູ່ພໍ່ເຖົ້າ ສຽງຜຸຍເອີຍ ຈັກຊິເຮັດຈັ່ງໃດເນາະ ມາເຫັນແລ້ວກະພີ່ນ້ອງເອີຍ ສຸດ ບໍ່ຈັກແນວຊິເວົ້ານະ ໝົດຄຳຊິເວົ້າເລີຍ ທຸກທີ່ສຸດໃນບ້ານນີ້. ຢູ່ຜູ້ດຽວເນາະ ເຮືອນກໍຍັງແຕ່ຂ້າງໜຶ່ງ. ໂອ້ຍ ພີ່ນ້ອງເອີຍ ມາເຫັນເນາະ ກະກາຍໄປກາຍມາຢູ່ ກະເຫັນ ຄືຂ້ອຍຄິດວ່າເຮືອນຮ້າງເຂົານີ້ນະ ຂ້ອຍບໍ່ຄິດວ່າຊິມີຄົນຢູ່ ເຫັນບ່າວນີ້ວ່າໄປຖ່າຍແລ້ວນັ້ນ ລາວມີຄົນຢູ່ເດ້ຢູ່ຫັ້ນນະ ວ່າລາວທຸກກວ່າໝູ່ແລ້ວວ່າ ເອົ້າ ວ່າงั้ນ ອອກຢູ່ໃນຊານນັ້ນ. ເອີ ອອກໄດ້ຢູ່ເນາະ. ວ່າงั้ນ ມື້ນີ້ອອກບໍ່ໄດ້ ຕອນນີ້ແຫຼະໄປ ຄ້ານໄປຊ່ຳນີ້ກໍຍັງພໍແຫ້ງແຫຼະ ແຕ່ອອກແຕ່ມານອນມື້ນີ້ກະ ເຈັບໝົດອັນນີ້ ເອົາໂຕນີ້ໃຫ້ຕີນ ຍາກ ເຮັດ ວ່າຂໍອະນຸຍາດນຳ ເວລາຖ່າຍເວລາຫຍັງໄດ້ຊັ້ນ ລົງຫັ້ນເລີຍ ບໍ່ ຖ່າຍພຸ້ນ ຢູ່ນອກພຸ້ນ. ເອີ ຄ່ອຍໄປ ກະເຕິກກະທາໄປແຫຼະ ຄ່ອຍໄປແລ້ວ. ໂອ້ຍເນາະ ສູ້ຊີວິດຜູ້ໜຶ່ງລາວກະ ຄິດວ່ານັ້ນ ເຈັບປະເລຍລໍຕຳ ເນາະ ກໍຊິແຫ້ງອີ່ຫຼີ ຂອງລົມໄປໃສ່ເບັດໃນນີ້ ໂດຍ ໃສ່ເບັດໃນພາຍ ໃສ່ເບັດ ມາແຕ່ພຸ້ນກໍໄດ້ຍິນເລີຍ ດາວແຫ້ງຂຶ້ນ ວຸດ ແລ້ວກໍລົງເລີຍວ່ານີ້. ເອີ ເອົາຜ້າຫົ່ມສາມຜືນ ຕູມ ຍັງບໍ່ໄຫວ ດັງໄຟ ຍັງລຸກໄດ້ວ່າ ລຸກໄດ້ຢູ່. ໂດຍ ດັງໄຟ ຫັກ ດົນແລ້ວບໍ່ ເຈົ້າເປັນມານີ້ດົນແລ້ວບໍ່? ຮະ? ດົນເຕີບແລ້ວບໍ່ ບໍ່ສະບາຍນີ້ນະ? ໄດ້ແລ້ວເດືອນໜຶ່ງ. ອໍ ເປັນເດືອນແລ້ວ ເປັນເດືອນແລ້ວ ໄດ້ແລ້ວເດືອນໜຶ່ງ. ຢາ ຢູກຢາ ຫຼືວ່າໂຮງໝໍນີ້ບໍ່ວ່າເຖິງ ບໍ່ໄດ້ໄປຈັກເທື່ອເລີຍແມ່ນບໍ່? ເອີ ໂອ້ຍ ເນາະ ຫັກຢານີ້ສູບຕະຫຼອດ ມັນປະ ເຂົ້າໃນປະໄດ້ ຄັນບໍ່ສູບຢານີ້ແຮງເຕັກ ບໍ່ມີແຮງ. ໂອ້ຍ ເອີ ຢາປຸກຢາສູບ ມັນປຸກໆ ໃນແລ່ງງົວແລ່ງຄວາຍນີ້ບໍ່? ເອີ ຢາປຸກ ຢາ ເອີ ຢາ ເອີ ແມ່ນ ອັນນັ້ນແຫຼະ ຢາປຸກ ວ່າແນວອື່ນ ຢາເຊັດ ບໍ່ແມ່ນຢາ ບໍ່ແມ່ນຢາຂາຍໃນທ້ອງຕະຫຼາດນະ ຢາດອກແດງນີ້ບໍ່ແມ່ນ ວ່າສະໂຕດສະໂຕດ ແລ້ວຢູ່ ພໍສ່ຳນັ້ນພໍມີແຮງ. ໂດຍ ພໍມີແຮງ ແລ້ວເຄີຍແດ່ ຄືເວົ້າແຫຼະ ກິນເຂົ້າບໍ່ໄດ້ສູບຢາ ມັນກໍບໍ່ແລ້ວ ບາງຄົນກໍ ໂອ້ ເນາະ ເອົາ ປວດແລ້ວເນາະ ເຮັດແນວໃດເນາະ. ໂອ້ຍ ພີ່ນ້ອງເອີຍເນາະ ມາເຫັນລາວກໍຈັກອີ່ດູຕົນສົງສານ ອົດບໍ່ໄດ້ນະ ພໍນ້ຳຕາຄໍພຸ້ນແຫຼະເນາະ. ເອີ ຢູ່ຜູ້ດຽວໂດຍລຳພັງ ຄືເຫັນແຫຼະ ໄດ້ລູກກະ ເຂົາກໍມາຢູ່ເຮືອນຜົວ ຈັກເຫິງບໍ່ໄດ້ຊິມາຈອບ 3-4 ມື້ຍັງມາເທື່ອໜຶ່ງ ບາງເທື່ອກໍບໍ່ໄດ້ມາຊັ້ນແຫຼະເນາະ. ເອີ ອາໄສແຕ່ບ້ານຜູ້ເຮືອນໃກ້ນີ້ ເຂົາຕັກນ້ຳປະໄວ້ເຮືອນນະ. ເອີ ໃສ່ເຂົານີ້ ໃສ່ເຂົາ ເຂົາກຸ້ງ ໃສ່ເຂົາເຫັນນີ້ແຫຼະ. ເນາະ ໃສ່ເຂົານີ້ແຫຼະ ເຂົາວ່ານີ້ແຫຼະ. ເອີ ໄປບໍ່ໄດ້. ອ່ະ ສູ້ໄປນັ້ນແຫຼະ ພໍຊຽງຜຸຍ. ອັນແນວເລີມີແຮງຈູງໃຈເນາະ ໃຫ້ສູ້ຕໍ່ ຄືວ່າມີກຳລັງໃຈນຳລູກບໍ່ ຫຼືນຳເມຍ ຫຼືນຳຕົວເອງ? ລູກແຫຼະ ລູກ ມີກຳລັງໃຈນຳລູກພຸ້ນເນາະ. ເອີ ຖືວ່າເຂົາດົນໆເຂົາມາເທື່ອໜຶ່ງກະເຫັນໜ້າເຂົາກໍມີກຳລັງໃຈສູ້ຕໍ່ເນາະ. ເອີ ໃສ່ລູກນັ້ນແຫຼະ ຈຶ່ງມີແຮງ. ເອີ ໃສ່ເມຍ ເມຍກໍເຖົ້າ. ແຮງຕາບອດຊ້ຳອີກ ແຮງໃຊ້ບໍ່ໄດ້ ຕາບອດ. ເມຍເດ. ຖືວ່າ ອັນນີ້ກໍບໍ່ເຫັນຮູ້ວ່າແຕ່ອັນນັ້ນ ພໍເຖົ້າໆຢູ່ເນາະ ຫາເຮົານີ້ກໍບໍ່ຈື່ແລ້ວແມ່ນບໍ່? ເຫັນເຮົານີ້ກໍ ເຫັນພໍມົວ ໆ ໂດຍ ຍາກແລ້ວລະຍາ ໄປ ໄປໂລດ ບໍ່ເປັນຫຍັງດອກ ໄປກິນເຫຼົ້ານ້ຳມັນຫຼາຍເດ້. ໂອ້ ນີ້ແຫຼະພີ່ນ້ອງເອີຍເນາະ ຄວາມທຸກຄວາມຈົນຄືເວົ້າ ບໍ່ພໍກໍບໍ່ຮູ້ຈັກ ຜູ້ເລີກກໍຊ່ວຍກົດໄລກົດແຊ ຊ່ວຍເຫຼືອສັງຄົມເນາະ ຊ່ວຍເຫຼືອເພື່ອນມະນຸດດ້ວຍກັນ ມາເຫັນພໍ່ເຖົ້າ ນີ້ກໍພໍ່ເຖົ້າໜຶ່ງເນາະ ທີ່ລຳບາກ ຄືເວົ້າລະຍາມເຖົ້າ ເຮັດຫຍັງກໍບໍ່ໄດ້ ແຕ່ກີ້ກໍດຸໝັ່ນຂະຫຍັນພຽນ ຫາຢູ່ຫາກິນເນາະ ເຮັດຫັ້ນເຮັດນີ້ຄືເວົ້າແຫຼະ ບັດມາດຽວນີ້ກໍເຖົ້າແລ້ວ ອາຍຸກໍ 90 ປີ ຢູ່ຜູ້ດຽວ ໄປໄດ້ຫັ້ນເບັດ ການສອນການໃຊ້ແລ້ວ ລາວໃຊ້ ລາວເຮັດຕໍ່ ຊິໄປໄດ້. ອາໄສເຮັດກອກນັ້ນເນາະ ຄັນເດັກນ້ອຍເຂົາບໍ່ເອົາຂີ້ດິນມາເຮີກໍເຮັດບໍ່ໄດ້ ເຮັດບໍ່ໄດ້. ໂອ້ຍ ກະທົບກະທ້າວຍ່າງກໍບໍ່ໄດ້ເດ້ ຖືວ່າໜັກສຸດນະ. ເຮືອນລາວກໍຍັງແຕ່ຂ້າງດຽວທຸກຄົນເດີ ຍັງແຕ່ຂ້າງບ່ອນນອນລາວນີ້ແຫຼະ ສ່ວນຂ້າງຫຼັງນີ້ລົງໝົດແລ້ວເນາະ ຫຼັງຄາມັນລົງກັບຝາມັນເນາະ ລົງກັບຝາ. ໂອ້ຍເນາະ ບໍ່ຈັກແນວຊິເວົ້ານະ ຈັກຊິຊ່ອຍຈັ່ງໃດ ມາເຫັນກໍໄດ້ ສຸດທີ່ເຫັນໃຈແລ້ວພໍ່ເຖົ້າເອີຍ.